ຮອດດ່ານເນາະ ແລ້ວກະປະກອບເອກະສານອີ່ຫຍັງຈາກດ່ານແລ້ວໝົດແລ້ວ ກະຂ້າມໄປທາງຝັ່ງລາວເນາະ. ຂ້າມໄປທາງຝັ່ງລາວແລ້ວ ຖ້າວ່າບໍ່ຢາກຂີ່ລົດເໝົາ ຫຼືວ່າບໍ່ຢາກຂີ່ລົດນັ້ນ ມັນກະມີລົດເມຂຽວເນາະ ມີລົດເມຂຽວທີ່ວ່າເດີນທາງຈາກດ່ານວັງເຕົ່າໄປຫາປາກເຊເນາະ ໄປຫາເມືອງປາກເຊ ມັນກະມີເນາະ. ກະສະດວກສະບາຍແບບໃດກະເອົາແບບນັ້ນກະໄດ້ ແຕ່ວ່າເວົ້າເລື່ອງຄວາມປະຢັດວ່າຊັ້ນຊະເນາະ ເວົ້າເລື່ອງຄວາມປະຢັດ. ມາຟັງຄລິບຂອງສາວນິດຕອນນີ້ແດ່ເນາະ ກະຖືວ່າໄດ້ບົດຮຽນ ໄດ້ຄວາມຮູ້ນຳເດີທຸກຄົນເນາະ. ກະຖ້າວ່າເຮົາບໍ່ຮູ້ນີ້ ໄປຮອດດ່ານປຶບແລ້ວ ເຂົາກະຊິແນະນຳວ່າ ເອີ ມີລົດໄປແລ້ວບໍ່ ມີລົດມາແລ້ວບໍ່ ມີຊິມໃສ່ແລ້ວບໍ່ ນູ້ນນີ້ນັ້ນອີ່ຫຍັງ ເຂົາເຈົ້າກະຊິຖາມ. ເຮໂລ ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ມື້ນີ້ກໍມາພົບພໍ້ກັບສາວນິດອີກເຊັ່ນເກົ່າເຊັ່ນເຄີຍເດີເນາະ. ແລ້ວມື້ນີ້ເນາະ ສາວນິດກະບໍ່ໄດ້ໄປໃສເນາະ ຢູ່ເຮືອນຢູ່ຊານຢູ່ບ້ານນ້ອຍໆຂອງສາວນິດອີກນີ້ແຫຼະເນາະທຸກຄົນເນາະ. ແລ້ວກະຫຼັງຈາກທີ່ວ່າມາແຕ່ຫຼິ້ນເນາະ ມາແຕ່ຫຼິ້ນແຕ່ທ່ຽວ ຫຼືວ່າມາແຕ່ເຮັດທຸລະແລ້ວເນາະ ກະມາຢູ່ເຮືອນຢູ່ຊານນີ້ແຫຼະເນາະ. ແລ້ວກະສຳລັບຄລິບນີ້ແມ່ນຖັດຈາກຄລິບທີ່ແລ້ວເນາະ ທີ່ນີ້ວ່າຈະມາສະຫຼຸບເນາະ ຄ່າໃຊ້ຈ່າຍໝົດໄປເທົ່າໃດ ແລ້ວກະມີຫຍັງແດ່ຫັ້ນນະເນາະ. ນິດກໍເລີຍວ່າຊິມາສະຫຼຸບໃນຄລິບນີ້ເນາະ ຖັດຈາກຄລິບທີ່ແລ້ວ. ທີ່ຈິງຄລິບທີ່ແລ້ວນິດກໍຢາກບອກຢູ່ເນາະ ຢາກສະຫຼຸບຢູ່ ແຕ່ວ່າບໍ່ໄຫວແຮງເມົາລົດເນາະ ກໍເລີຍວ່າມາຕໍ່ໃນຄລິບນີ້ເນາະທຸກຄົນ. ມາຕໍ່ໃນຄລິບນີ້ເນາະ ນິດກໍຊິມາເລົ່າເລື່ອງ ຫຼືວ່າມາແລກປ່ຽນປະສົບການເນາະ ມາແຊປະສົບການວ່າຊັ້ນຊະເນາະ ມາເລົ່າເລື່ອງສູ່ພີ່ໆນ້ອງໆຟັງເນາະ. ກໍສ່ຳວ່າມາແລກປ່ຽນປະສົບການເນາະ ກໍຄືປະສົບການຂອງສາວນິດເນາະ ທີ່ວ່າເດີນທາງໄປໄທ ກໍບໍ່ໄດ້ໄປໄກດອກເນາະ ໄປຈັງຫວັດອຸບົນເນາະ ໄປຈັງຫວັດອຸບົນລາຊະທານີ. ນິດໄປອຳເພີເມືອງເນາະ ອຳເພີເມືອງ ຈັງຫວັດອຸບົນລາຊະທານີ ແຕ່ນິດບໍ່ແນ່ໃຈວ່າບ້ານຫຍັງເນາະ ຮູ້ແຕ່ວ່າໃນຕົວເມືອງເນາະ ກໍໜ້າຈະເປັນໃນຕົວເມືອງ ອຳເພີເມືອງຫັ້ນແຫຼະເນາະ ແຕ່ນິດບໍ່ຮູ້ວ່າບ້ານຫຍັງຫັ້ນນະເນາະ. ແລ້ວສຳລັບຄ່າລົດເນາະ ບັດນີ້ສຳລັບຄ່າລົດ ສຳລັບຄ່າເດີນທາງເນາະ ຈ່າຍຄ່າລົດໄປຕັ້ງແຕ່ເຊກອງໄປຫາເມືອງປາກເຊເນາະ ເມືອງປາກເຊ ແຂວງຈຳປາສັກນີ້ ຄ່າລົດກະ 150,000 ກີບເນາະ ຖ້າຕີເປັນເງິນໄທກະຊິປະມານ 200 ກວ່າໆເນາະ 200 ກວ່າໆ. ແລ້ວກະບັດນີ້ໄປຄ້າງຄືນຢູ່ປາກເຊເນາະ ໄປຄ້າງຄືນຢູ່ປາກເຊອີກຄືນໜຶ່ງແບບຊີ້ນະ ກະຄ່າໃຊ້ຈ່າຍ ຄ່າເຊົ່າຫ້ອງຢູ່ຊີ້ນະ ຄ່າເຊົ່າບ້ານພັກຢູ່ເນາະ ກະຄືນໜຶ່ງ 200,000 ກີບເນາະ 200,000 ກີບ ຖ້າຕີເປັນເງິນໄທກະຊິປະມານ 300 ເນາະ ປະມານ 300 ສຳລັບຄ່າພັກ. ແລ້ວກະເດີນທາງໄປແຕ່ຫຼັກ 2 ປາກເຊເນາະ ແຕ່ຫຼັກ 2 ປາກເຊໄປຫາດ່ານຊ່ອງເມັກອີກ ບັດນີ້ໄປຫາດ່ານວັງເຕົ່າເນາະ ໄປຫາດ່ານວັງເຕົ່ານີ້ກະຈ່າຍໄປຄົນລະ 80,000 ກີບເນາະ 80,000 ກີບ ໄລ່ລວມໆ 500 600 ນະ. ແລ້ວກະຄ່າໃຊ້ຈ່າຍຢູ່ດ່ານອີກເນາະ ຢູ່ດ່ານ ຄ່າໃຊ້ຈ່າຍ ເສຍຄ່າໃຊ້ຈ່າຍຢູ່ດ່ານກະ 110,000 ກີບເນາະ 110,000 ກີບ ກະໄລ່ວ່າ 600 ແລ້ວເນາະ 600 ແລ້ວ. ແລ້ວກະຂີ່ວິນມໍໄຊເນາະ ໄປຫາ ບຂສ ຢູ່ດ່ານຊ່ອງເມັກຫັ້ນອີກ ກະຄົນລະ 30 ບາດເນາະ. ແລ້ວກະຄ່າເດີນທາງຕັ້ງແຕ່ ບຂສ ດ່ານຊ່ອງເມັກເນາະ ໄປຫາ ບຂສ ອຸບົນເນາະ ໃນຕົວເມືອງອຸບົນເລີຍ ກະເສຍໄປຄົນລະ 100 ເນາະ ກະ 700 700 ກວ່າໆເນາະ. ແລ້ວກະຈາກ ບຂສ ອຸບົນ ໄປຫາໂລງບານເນາະ ກະຜູ້ລະ 30 ບາດເນາະ ກະສ່ຳວ່າ 800 ເນາະ ໄລ່ວ່າ 800 ແລ້ວເນາະ. ແລ້ວກະຈາກໂລງບານມາເນາະ ຈາກໂລງບານມາກະຄ່າໃຊ້ຈ່າຍບໍ່ໄດ້ເສຍເນາະ ບໍ່ໄດ້ເສຍ ເນື່ອງຈາກວ່າເຈົ້າໜ້າທີ່ຢູ່ໂລງບານເນາະ ເພິ່ນມາສົ່ງເນາະ ມາສົ່ງຮອດທີ່ພັກເລີຍ ກໍຖືວ່າເພິ່ນດີເນາະ. ພວກສາວນິດກໍຮູ້ສຶກ ໂອ້ ໂຊກດີ ແລະກໍເປັນກຽດຫຼາຍເນາະ ທີ່ວ່າເຈົ້າໜ້າທີ່ທາງໂຮງບານເພິ່ນຍັງມາສົ່ງຮອດທີ່ເນາະ. ຄັນບໍ່ນີ້ບໍ່ຮູ້ວ່າຊິແນວໃດເນາະ ເພາະວ່າເຮົາບໍ່ເຄີຍນະເນາະ ເຮົາບໍ່ເຄີຍ ແລະເຮົາບໍ່ຮູ້ອີກວ່າເຮົາຈະພັກໃສ ຢູ່ໃສ ອີ່ຫຍັງແນວໃດຫັ້ນນະເນາະ. ບໍ່ຮູ້ສະຖານທີ່ທີ່ເຮົາຈະໄປອີກແບບຊີ້ນະ ກໍເລີຍຖາມລາວເນາະ ແລ້ວລາວກໍມາສົ່ງ ແລ້ວລາວກໍແນະນຳມາດີເນາະ ແຕ່ວ່າບ່ອນທີ່ພວກສາວນິດໄປຫັ້ນ ກໍຖືວ່າເປັນບ່ອນທີ່ຊຸມຊົນຄົນຫຼາຍເນາະ ມີທຸກຢ່າງເລີຍ ມັນໃກ້ໆຫັ້ນເນາະ. ອັນນີ້ກະ ແລ້ວບັດນີ້ເນາະ ແລ້ວກະມາເຊົ່າທີ່ພັກນະ ທີ່ພັກຢູ່ຫັ້ນກະຄືນໜຶ່ງ 450 ບາດເນາະ ພວກສາວນິດຫັ້ນຢູ່ຄືນດຽວເນາະ. ເນື່ອງຈາກວ່າໄປ ສ່ຳວ່າໄປອຸບົນນີ້ໄປວັນເສົາເນາະ ແລ້ວກະວັນທິດກັບແບບຊີ້ຫັ້ນນະເນາະ. ແລ້ວບັດນີ້ໄລຍະເວລາໃນການເດີນທາງກັບອີກບັດນີ້ ຫວ່າງກີ້ນີ້ໄລ່ວ່າ 600 ຫຼືວ່າ 700 ແລ້ວເນາະ ແລ້ວກະມາຊື້ເຄື່ອງຊື້ຂອງອີ່ຫຍັງອີກເນາະ ແລ້ວກະໄລ່ລວມໆກະຄ່າໃຊ້ຈ່າຍໃນການເດີນທາງ ຫຼືວ່າພັກອາໄສເນາະ ກະຊິຕົກຢູ່ປະມານພັນກວ່າໆເນາະ ຕໍ່ຄົນນະທຸກຄົນ ປະມານພັນກວ່າເນາະ ໄລ່ວ່າປະມານພັນເທົ່າໃດ ປະມານ 1100 200 ນີ້ແຫຼະເນາະ ໄລ່ຄ່າວໆຊື່ໆນະທຸກຄົນເນາະ ໄລ່ຄ່າວໆຊື່ໆ ປະມານ 1000 ກັບ 200-300 ປະມານນີ້ແຫຼະເນາະ ສະເພາະຂາໄປເນາະ ສະເພາະຂາໄປນະເນາະ ໄລ່ວ່າພັນກັບ 200 ຊະເນາະ ໄລ່ວ່າພັນກັບ 200 ສະເພາະຂາໄປ. ອັນນີ້ກໍບໍ່ໄດ້ໄລ່ລວມວ່າຄ່າໃຊ້ຈ່າຍ ຄ່າກິນຄ່າຢາກອີ່ຫຍັງໃດເນາະ ຄ່າຊື້ເຄື່ອງຊື້ຂອງອີ່ຫຍັງຫັ້ນ ມັນກະຕ່າງຫາກເນາະ. ອັນນີ້ເຮົາໄລ່ສະເພາະຄ່າໃຊ້ຈ່າຍໃນການເດີນທາງ ຫຼືວ່າທີ່ພັກອາໄສແບບຊີ້ນະເນາະ. ແລ້ວບັດນີ້ເນາະ ແລ້ວສາວນິດຊິມາສະຫຼຸບທ້າຍໆຄລິບພຸ້ນແຫຼະເນາະ. ແລ້ວບັດນີ້ຫຼັງຈາກທີ່ວ່າມາວັນອາທິດເນາະ ພວກສາວນິດກັບສາວຄູກີ້ເນາະ ເຮັດທຸລະແລ້ວໝົດແລ້ວເນາະ ເຮັດທຸລະແລ້ວໝົດແລ້ວ ຄືສາວກີ້ລາວໄປຕວດເຊັກສຸຂະພາບ ລາວກະທຸລະຂອງລາວກະແລ້ວແລ້ວເນາະ. ແລ້ວບັດນີ້ຄືສາວນິດນີ້ມີຫຼາຍຄົນຖາມວ່າ ສາວນິດໄປເຮັດຫຍັງເນາະ ສາວນິດໄປເຮັດຫຍັງ ກະແລກໆກະຄືກະໄປທຸລະຄືກັນເນາະ ນິດກະໄປມີວຽກໜ້ອຍໜຶ່ງເນາະ ກະຄືນິດໄປຕັ້ງເພຈເນາະ ໄປຕັ້ງເຟສບຸກໃໝ່ ແລ້ວກະເພຈໃໝ່ເນາະ ກະຄືຊ່ອງນ້ອງນິດສາວລາວເນາະ ນ້ອງນິດສາວລາວ ພິມເປັນພາສາໄທເນາະ. ແຕ່ວ່າຕອນນີ້ຫັ້ນນິດກຳລັງຈັດແຈງນະເນາະ ຈັດແຈງຄລິບເນາະ ຈັດແຈງຄລິບ ແລ້ວກະນິດວ່າຈະມາບອກເລົ່າສູ່ພີ່ໆ FC ທາງຢູທູບໝົດສູ່ຜູ້ສູ່ຄົນໃຫ້ຮັບຮູ້ນຳກັນຢູ່ເນາະ ວ່ານິດສ້າງເຟສບຸກໃໝ່ ແລ້ວກະເພຈໃໝ່ ແລ້ວເປັນຫຍັງຈັ່ງສ້າງເຟສບຸກໃໝ່ ຫຼືເພຈໃໝ່ ອັນນີ້ນິດຈະມາເຮັດຄລິບບອກນຳຫຼັງອີກເນາະ. ແຕ່ວ່າຕອນນີ້ກະຄືນິດໄປທຸລະນັ້ນ ກະຄືໄປສ້າງເຟສບຸກໃໝ່ ແລ້ວກະເພຈໃໝ່ຢູ່ປະເທດໄທເນາະ. ແລ້ວກະຫຼັງຈາກທີ່ວ່ານິດແລ້ວແລ້ວເນາະ ສຳເລັດເສັດສິ້ນທຸລະຂອງນິດແລ້ວແລ້ວ ຄູກີ້ກະແລ້ວ ແລ້ວກະພາກັນເດີນທາງກັບເນາະ. ສຳລັບການເດີນທາງກັບນີ້ກະ ຄ່າໃຊ້ຈ່າຍກະຊິສ່ຳກັນກັບຕອນມາເດີ ສ່ຳກັນກັບຕອນມາກະຊິປະມານ 1200 ບາດເນາະ. ຫວ່າງກີ້ນີ້ນິດເວົ້າວ່າຕອນໄປຫັ້ນຄ່າໃຊ້ຈ່າຍ 1200 ບາດເນາະ ແຕ່ວ່າຕອນກັບກະບໍ່ຮອດອັນນັ້ນດອກເນາະ ບໍ່ຮອດ 1200 ດອກ ເພາະວ່າຂາກັບຫັ້ນພວກນິດແມ່ນກັບມາບ້ານເລີຍເນາະ ແລ້ວກະບໍ່ໄດ້ພັກອີກ ບໍ່ໄດ້ເສຍຄ່າໃຊ້ຈ່າຍທີ່ພັກວ່າຊັ້ນຊະເນາະ ກະອອກມາແລ້ວກະມາບ້ານເລີຍເນາະ. ແລ້ວສຳລັບການເດີນທາງໃນຄັ້ງນີ້ເນາະ ກະຖືວ່າເປັນປະສົບການເນາະ ເປັນປະສົບການ ແລະນິດກະຊິມາບອກເລົ່າເນາະ. ອັນນີ້ແມ່ນກະເປັນຄັ້ງແລກເນາະ ທີ່ວ່າສາວນິດໄປແບບວ່າໄປຂີ່ລົດ ລົດເມ ລົດໂດຍສານອີ່ຫຍັງແບບນີ້ເນາະ ຫຼືວ່າໄປລົງສະໜາມເນາະ ວ່າຊັ້ນຊະເນາະ ໄປລົງສະໜາມ ເພາະວ່າບໍ່ເຄີຍໄປຂີ່ລົດຕໍ່ອີ່ຫຍັງແບບນີ້ຈັກເທື່ອເນາະ ກະເປັນຄັ້ງແລກ ເປັນປະສົບການຄັ້ງແລກເນາະ ທີ່ວ່ານິດໄປແບບນີ້ຫັ້ນນະ ເພາະວ່ານິດໄປສອງເທື່ອເນາະ ສອງເທື່ອ ແລະເທື່ອທີສາມແມ່ນເທື່ອນີ້ເນາະ ເທື່ອທີ່ນິດໄປນີ້ແຫຼະ. ໄປສອງເທື່ອຫັ້ນແມ່ນຂີ່ລົດສ່ວນໂຕເນາະ ໄປກັບນ້າແບບຊີ້ນະ ໄປກັບນ້າ ເພາະວ່ານ້າກະຢູ່ອຸບົນເນາະ ຢູ່ໃກ້ໆຄືກັນ ໄປກັບນ້າ. ແລ້ວບັດນີ້ຄືເທື່ອນີ້ຫັ້ນເຮົາໄປແບບດ້ວຍຕົວເອງຫັ້ນນະເນາະ ກະລອງໄປຫາປະສົບການ ຫາຄວາມຮູ້ວ່າຊັ້ນຊະ. ສະຫຼຸບເນາະ ສະຫຼຸບກະຄືຂີ່ລົດເຊກອງໄປຫາປາກເຊ ສຳລັບພວກສາວນິດນະ ຂີ່ເຊກອງໄປຫາປາກເຊ ແລະ ແຕ່ປາກເຊໄປຫາດ່ານເນາະ ສອງຕໍ່ ສອງຕໍ່ ແລ້ວກະແຕ່ດ່ານໄປຫາ ບຂສ ອຸບົນອີກສາມຕໍ່ເນາະ ສາມຕໍ່ ກະຄັນມາໄລ່ກັບລົດວິນມໍໄຊນີ້ກະສີ່ຕໍ່ ຫ້າຕໍ່ ຫ້າຕໍ່ເນາະ ຫ້າຕໍ່ ຫົກຕໍ່ກັບຂີ່ແທັກຊີ ສະເພາະຕອນໄປເນາະ ແຕ່ວ່າເຮົາກະໄລ່ຂາໄປກັບຂາກັບກະຊິສ່ຳກັນຫັ້ນແຫຼະເນາະ. ສຳລັບຄ່າໃຊ້ຈ່າຍເນາະ ບາດນີ້ເນາະ ສຳລັບຄ່າໃຊ້ຈ່າຍ ອັນນີ້ເປັນຄ່າໃຊ້ຈ່າຍສ່ວນໂຕເດີເນາະ ເພາະວ່ານິດກະຊື້ເຄື່ອງຊື້ຂອງແດ່ ໄລ່ກິນຢາກອີ່ຫຍັງແດ່ເນາະ ກະນິດກະຊິໝົດຢູ່ປະມານ 2000 ກວ່າ ຫຼື 3000 ພຸ້ນແຫຼະເນາະ 2000 ກວ່າ ຫຼື 3000 ພຸ້ນແຫຼະ ເພາະວ່າຄ່າກິນຢາກແດ່ ແລະກະຊື້ເຄື່ອງຊື້ຂອງ ຫຼັກໆກະແມ່ນຊື້ເຄື່ອງຊື້ຂອງເນາະ ຊື້ເຄື່ອງນຸ່ງຂອງຖືນີ້ແຫຼະ ຊື້ເຄື່ອງຈຳເປັນເນາະ ແລ້ວກະກິນຢາກແດ່ແບບຊີ້ນະເນາະ ກະເລີຍວ່າໝົດເນາະ ກະເລີຍວ່າໝົດປະມານ 3000 3000 ບາດ ຕີເປັນເງິນລາວກະຊິປະມານ 2 ລ້ານເນາະ 2 ລ້ານກີບ 2 ລ້ານກີບເນາະ ແລະກະຄັນຕີເປັນເງິນໄທກະປະມານ 3000 ເນາະ 3000 ບາດນີ້ກັບຄ່າໃຊ້ຈ່າຍທີ່ວ່າເຮົາໄປກັບອີກ ກະໄລ່ວ່າ 5000 5000 ກວ່າໆເນາະ 5000 ກວ່າໆ 5000 ບາດກວ່າໆເນາະ ຄັນຕີເປັນເງິນລາວກະຊິປະມານ 3 ລ້ານກວ່າໆ 3 ລ້ານປາຍເນາະ ປະມານນີ້ເດີທຸກຄົນເນາະ. ສຳລັບທຣິບການໄປອຸບົນຂອງເຮົາໃນຄັ້ງນີ້ເນາະ ກະຖືວ່າໄດ້ວຽກແດ່ເນາະ ຖືວ່າໄດ້ວຽກແດ່ ເຮົາໄປເຮັດທຸລະກະຄືວ່າສຳເລັດ ແລະກະສຳລັບການເດີນທາງຂອງເຮົາກະແມ່ນປອດໄພເນາະ ກະຖືວ່າດີເນາະ ຖືວ່າດີຢູ່. ສຳລັບທ່ານໃດທີ່ວ່າສົນໃຈເນາະ ຢາກມາຫຼິ້ນມາທ່ຽວແບບຊີ້ ຢາກມາທາງລາວໃຕ້ອີ່ຫຍັງແບບນີ້ ກະສາມາດມາຕາມທີ່ນິດບອກເລົ່າໄດ້ເລີຍເນາະ ກະຄືຖ້າວ່າມາຈາກກຸງເທບ ຫຼືວ່າມາຈາກຈັງຫວັດໃດກະແລ້ວແຕ່ເນາະ ແຕ່ຖ້າວ່າຢາກມາທ່ຽວລາວໃຕ້ ໃກ້ທີ່ສຸດກະຄືດ່ານຊ່ອງເມັກເນາະ ດ່ານຊ່ອງເມັກ ຈັງຫວັດອຸບົນລາຊະທານີເນາະ ດ່ານຊ່ອງເມັກ ຂ້າມດ່ານຊ່ອງເມັກມາກະຊິເປັນດ່ານວັງເຕົ່າລາວເລີຍເນາະ ຊິມາເປັນທາງລາວເລີຍ ຊິມາເປັນທາງແຂວງຈຳປາສັກເນາະ ແຂວງຈຳປາສັກທາງລາວໃຕ້ເລີຍເນາະ. ສຳລັບຄ່າໃຊ້ຈ່າຍກະຂຶ້ນກັບທ່ານເອງເນາະ ຂຶ້ນກັບທ່ານເອງວ່າສະດວກສະບາຍແບບໃດເນາະ ແລ້ວກະຢາກໃຊ້ຈ່າຍແບບໃດ ຢາກຂີ່ລົດເໝົາບໍ່ ຫຼືວ່າແນວໃດ ແຕ່ວ່າລົດເໝົາ ແທັກຊີອີ່ຫຍັງ ແບບເຮົາຢາກໄປສ່ວນໂຕຫັ້ນກະມີຫຼາຍເນາະ ມີຫຼາຍຄືກັນ ແຕ່ວ່າຖ້າວ່າຢາກໄປແບບວ່າປະຢັດແດ່ເນາະ ມາຟັງຄລິບຂອງສາວນິດຕອນນີ້ແດ່ເນາະ ກະຖືວ່າໄດ້ບົດຮຽນ ໄດ້ຄວາມຮູ້ນຳເດີທຸກຄົນເນາະ. ກະຖ້າວ່າເຮົາບໍ່ຮູ້ນີ້ ໄປຮອດດ່ານປຶບແລ້ວ ເຂົາກະຊິແນະນຳວ່າ ເອີ ມີລົດໄປແລ້ວບໍ່ ມີລົດມາແລ້ວບໍ່ ມີຊິມໃສ່ແລ້ວບໍ່ ນູ້ນນີ້ນັ້ນອີ່ຫຍັງ ເຂົາເຈົ້າກະຊິຖາມຫຼາຍເນາະ. ກະມີແຕ່ວ່າຂີ່ລົດຕູ້ເນາະ ແນະນຳດີທີ່ສຸດກະຄືຂີ່ລົດຕູ້ ຖ້າວ່າຂີ່ລົດເໝົານີ້ ຫ້ວຍ ເພິ່ນກະຊິເວົ້າແພງເນາະ ຂີ່ລົດຕູ້ແຫຼະດີທີ່ສຸດ ຂີ່ລົດຕູ້ຈາກ ບຂສ ອຸບົນເນາະ ແລ້ວກະມາຫາດ່ານຊ່ອງເມັກ ມາຫາດ່ານຊ່ອງເມັກກະຂີ່ວິນມໍໄຊກະໄດ້ເນາະ ໄປຫາດ່ານເລີຍຫັ້ນນະ ຖ້າຊິຍ່າງກະໄກເຕີບເນາະ ເພາະວ່າວິນມໍໄຊເພິ່ນຈະມາຮັບເລີຍຫັ້ນນະ ແບບລົດຄັນໃດມາແລ້ວເພິ່ນຈະມາຮັບເລີຍ ແລ້ວກະຮັບໄປຮອດດ່ານເນາະ ແລ້ວກະປະກອບເອກະສານອີ່ຫຍັງຈາກດ່ານແລ້ວໝົດແລ້ວ ກະຂ້າມໄປທາງຝັ່ງລາວເນາະ ຂ້າມໄປທາງຝັ່ງລາວແລ້ວ ຖ້າວ່າບໍ່ຢາກຂີ່ລົດເໝົາ ຫຼືວ່າບໍ່ຢາກຂີ່ລົດອັນ ມັນກະມີລົດເມຂຽວເນາະ ມີລົດເມຂຽວທີ່ວ່າເດີນທາງຈາກດ່ານວັງເຕົ່າໄປຫາປາກເຊເນາະ ໄປຫາເມືອງປາກເຊມັນກະມີເນາະ ກະສະດວກສະບາຍແບບໃດກະເອົາແບບນັ້ນກະໄດ້ ແຕ່ວ່າເວົ້າເລື່ອງຄວາມປະຢັດວ່າຊັ້ນຊະເນາະ ເວົ້າເລື່ອງຄວາມປະຢັດ ຄ່າໃຊ້ຈ່າຍກະຊິປະມານ 200-300 ນີ້ແຫຼະເນາະ ສຳລັບຄ່າເດີນທາງນະ ກະຊິບໍ່ຫຼາຍປານໃດເນາະ ປະມານ 200-300 ເນາະ ຄັນວ່າມາຮອດຈຸດທີ່ນິດເວົ້າຫັ້ນນະເນາະ. ສະຫຼຸບກະຄືເນາະ ຄ່າໃຊ້ຈ່າຍທຣິບທີ່ວ່າສາວນິດໄປອຸບົນໃນຄັ້ງນີ້ກະຄືຈ່າຍໄປຢູ່ທີ່ 5000 ກວ່າໆເດີ 5000 ປະມານ 5200-300 ນີ້ແຫຼະເນາະ ປະມານເນາະ ປະມານນັ້ນຊື່ໆເນາະ. ຄັນຕີເປັນເງິນລາວກະຊິປະມານ 3 ລ້ານກວ່າເນາະ 3 ລ້ານກວ່າ 3 ລ້ານກວ່າກີບເນາະ. ແລະກະມີ FC ເພິ່ນຖາມສາວນິດເນາະ ສາວນິດໄປເບິ່ງໃນຄລິບເກົ່າໆ ຕອນທີ່ວ່າພວກສາວນິດຂ້າມດ່ານມາເນາະ ຕອນທີ່ພວກສາວນິດເດີນທາງມານະ ແລະມັນມີດ່ານເກັບເງິນເນາະ ມີດ່ານເກັບເງິນ ແລະມີ FC ເພິ່ນບໍ່ເຂົ້າໃຈເນາະ ວ່າເປັນຫຍັງຕ້ອງມີດ່ານເກັບເງິນ ແລ້ວເປັນຫຍັງຕ້ອງເກັບເງິນຈາກປະຊາຊົນນະ ບໍ່ແມ່ນທາງລັດບໍ ຫຼືແນວໃດ? ອັນນີ້ແມ່ນນິດຈະມາໃຫ້ຄຳຕອບໃນຄລິບຕໍ່ໄປເດີເນາະ. ນິດຈະມາໃຫ້ຄຳຕອບໃນຄລິບຕໍ່ໄປເນາະ ວ່າເປັນຫຍັງເພິ່ນຈັ່ງເກັບເງິນຈາກດ່ານຫັ້ນນະເນາະ. ແລະສຳລັບຄລິບນີ້ເນາະ ນິດກໍຄືຊິໄດ້ຂໍໂຕຈົບໄປພຽງເທົ່ານີ້ເດີພີ່ໆເນາະ. ຈັ່ງໃດກໍຝາກເປັນກຳລັງໃຈ ກົດໄລ ກົດແຊ ກົດຕິດຕາມຊ່ອງສາວນິດພາຊົມແດ່ເດີ ເພື່ອໃຫ້ສາວນິດມີກຳລັງໃຈເຮັດຄລິບຕໍ່ໄປເນາະ. ສຳລັບຄລິບນີ້ຂໍໂຕຈົບໄປພຽງເທົ່ານີ້ເນາະ. ບາຍບາຍ.